ສະບາຍດີທຸກຄົນເນາະ ຈະໄດ້ພາມາເບິ່ງບັນຍາກາດຍາມແລງຂອງພະສົງ ນຳພາມາເບິ່ງກິດຈະກຳຂອງພະສົງສາມະເນນເຮົາ ຕອນແລງໆ ໄດ້ພາກັນອະນາໄມເດີ່ນວັດເນາະ ປັດຕາດ ທັງຈົວ ທັງພະເນາະ ທັງເນນ ແລະ ອະນາໄມເດີ່ນວັດເນາະ. ຕອນນີ້ ໂອ້ ບັນຍາກາດດີທຸກຄົນນະ ບັນຍາກາດຄືຝົນຊິຕົກທຸກຄົນ ອາກາດຊິເຫງົາໆເນາະ ອາກາດເຢັນໆຕອນແລງ ໄດ້ພາກັນເນາະ ອະນາໄມເດີ່ນວັດເນາະ ເພື່ອຄວາມຈົບງາມ. ຕອນນີ້ພັກຜ່ອນໜ້ອຍໜຶ່ງເນາະ ສັນນ້ຳເນາະ ມາເບິ່ງພາບລວມໆກັນທຸກຄົນເນາະ ຈະເກັບພາບໃຫ້ທຸກຄົນເບິ່ງນຳກັນເນາະ ອາກາດຍາມຕອນແລງໆ. ນີ້ກໍຄືກິດຈະກຳຂອງພະສົງຕອນແລງໆ ອັນໜຶ່ງຊິອອກກຳລັງກາຍກໍວ່າໄດ້ເນາະ ອອກກຳລັງກາຍໄປໃນໂຕເລີຍ ກໍຄືການເຮັດກິດຈະກຳວຽກນີ້ແຫຼະ ປັດຕາດເນາະ ອະນາໄມເດີ່ນວັດເນາະ. ນີ້ມາເບິ່ງພາບຕອນນີ້ທຸກຄົນເນາະ ບັນຍາກາດຕອນນີ້ ໂອ້ຍ ງາມໆ. ຕອນນີ້ກະເວລາກະຊິປະມານຢູ່ 4 ໂມງກວ່າໆ ທຸກຄົນເນາະ ໄດ້ອະນາໄມໜ້າສິມເນາະ. ນີ້ຄືສິມທາງໜ້າທຸກຄົນ ນີ້ທາງໜ້າທີ່ຄູບາຖ່າຍໄປນີ້ຄືສິມເນາະ ເປັນສິມ. ບັນຍາກາດ ໂອ້ ດີຫຼາຍມື້ນີ້. ອັນນີ້ກໍຄືອະນາໄມທີ່ຕົ້ນໄມ້ທີ່ມັນໃກ້ຈະຕາຍແລ້ວເນາະ ເອົາມາປູກໃໝ່. ອັນນີ້ມາເບິ່ງພາບຕົວນີ້ຄືສາລາເນາະ ສາລາຫ້ອງທຳຂອງວັດເຮົາ. ໂອ້ ບັນຍາກາດຕອນນີ້ເນາະ ທ້ອງຟ້າເນາະ ກະສົດໃສດີ ອາກາດກະດີເນາະ ທ້ອງຟ້າກະງາມເນາະ. ຊູມໄປໃກ້ກໍບໍ່ໄດ້ທຸກຄົນ ມັນຈະມົວໜ້ອຍໜຶ່ງ. ຊູມໄດ້ແຕ່ສ່ຳນີ້ເນາະ. ກັບມາເຫັນນົກເຂົາຢູ່ໂຕໜຶ່ງ. ນີ້ມາເບິ່ງໂຕນີ້ທຸກຄົນ ອັນນີ້ເປັນຮອຍທາກບໍ່ທຸກຄົນເອີ້ນເນາະ ເພາະວ່າກໍບໍ່ຮູ້ຄືກັນ ບໍ່ເຄີຍເຫັນຄືກັນ. ຮອຍມີຫຼາຍໆໃນວັດນີ້ເນາະ ເຫັນມັນໄຕ່ຕົ້ນໄມ້ໜ່ວຍງາມໆ ກໍເລີຍໄດ້ຖ່າຍເນາະ. ຕາອອນຊອນໜ່ວຍບັກໃຫຍ່ເດ້ທຸກຄົນເນາະ. ໂອ້ຍ ອັນນີ້ຄືຈອມເນາະ ຈອມຫໍຫວາຍເນາະ ຈອມຫໍຫວາຍ. ເຫັນບັນຍາກາດມັນງາມ ກໍເລີຍໄດ້ຖ່າຍຊູມໃຫ້ທຸກຄົນມາເບິ່ງເນາະ. ບັນຍາກາດດີເນາະ. ມາເບິ່ງຕົງນີ້ທຸກຄົນ ອັນນີ້ຄືທາດຝຸ່ນທຸກຄົນເນາະ ວັດທາດຝຸ່ນ ບໍ່ແມ່ນທາດຫຼວງເດ້ທຸກຄົນ ເປັນທາດຝຸ່ນເນາະ ຈອມທາດຝຸ່ນເນາະ. ພາບເຮົາເກັບມາລວມໆ ກໍຈະມີເທົ່ານີ້ທຸກຄົນ ເອົາມາໃຫ້ເບິ່ງນຳກັນ.